ອາລຸນນີ. ໂອ້ ໂທ້ໆ ຊື່ເປັນພາສາມົ້ງກໍມ່ວນ ຊື່ເປັນລາວກໍມ່ວນເນາະ. ຈັກປີແລ້ວນ້ອງໄບຣເດ? 15 ປີ. 15 ປີ ຍັງເຂົ້າໂຮງຮຽນຢູ່ບໍ່? ມີຜູ້ບ່າວແລ້ວບໍ່? ບໍ່ມີເທື່ອ. ບໍ່ມີເທື່ອ. ຊິຕົວະຕິ? ຮະ? ເປັນແທ້ນີ້? ແທ້. ໂສດຈັກເປີເຊັນ? ໂສດ 100 ເປີເຊັນເລີຍ. ໂອ້ 200 ເປີເຊັນກໍໄດ້. ເອີ 200 ເປີເຊັນກໍໄດ້ເນາະ. ເອີ ແຈກເບີໄດ້ບໍ່? ໄດ້ເນາະ. ດຽວເອົາຂອງນ້ອງອັນອາລຸນນີກ່ອນ. 喝水. ອໍ ກິນເຂົ້າເດ້. 吃飯. 吃飯. ອໍ ຮຽນພາສາຈີນຈັກປີເກາະ? 3 ປີ. ອໍ ນ້ອງຢວງ ນ້ອງຢວງຈັກປີແລ້ວ? 17 ປີ. 17 ປີ ຍັງເຂົ້າໂຮງຮຽນຢູ່ ມ. ມ.7 ປີນີ້. ມ.7 ປີນີ້. ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ບ່າວນຶກກໍໄດ້ມາທ່ຽວບຸນກິນຈຽງອີກແລ້ວ. ມື້ນີ້ກໍເປັນມື້ສຸດທ້າຍຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ມື້ນີ້ເປັນມື້ສຸດທ້າຍ ແລ້ວກະເປັນງານສຸດທ້າຍຂອງປີນີ້. ປີນີ້ກໍມີແຕ່ໝົດມື້ນີ້ແລ້ວ ປີນີ້ເນາະ. ມານຳນ້ອງປາຍົງ ປາຍົງ ໄປ. ສະບາຍດີປາຍົງ. ບໍ່ໄດ້ຍິນສຽງ. ຮະ? ສະບາຍດີ ສາວລີ. ມື້ນີ້ເປັນມື້ສຸດທ້າຍນີ້ ເຂົາເຈົ້າໜ້າຈະມີຄູ່ກັນໝົດແລ້ວຕິ ຜູ້ສາວກໍໄດ້. ຜູ້ສາວງາມໆ ໃຫ້ນ້ອງປາຍົງພາເຂົ້າໄປສຳພາດຜູ້ສາວ. ໂດຍ ນີ້ໆໆ ແມ່ນບ້ານນ້ອງບໍ່? ນ້ອງຊົງ ສະບາຍດີ ສະບາຍດີ. ເອົ້າ ວ່າຊິຖາມ ມັນຊຸດມົ້ງຫັ້ນງາມຢູ່ເດ້. ມ່ວນບໍ່? ມີຜົວແລ້ວບໍ່? ບໍ່ມີ ບໍ່ມີແຟນເທື່ອ ຍັງໂສດຢູ່. ເອີ ຄັນໂສດໄດ້ສຳພາດຢູ່ ຄັນມີແຟນແລ້ວບໍ່ກ້າສຳພາດ ຢ້ານແຟນຊິຮ້າຍ. ໂດຍ ຍໍຊົງ ສະບາຍດີ. ໂດຍ ກິນອັນນັ້ນໝົດກ່ອນກໍໄດ້. ເອີ ຫຼານຫວາ? ນ້ອງສາວ. ອໍ ສະບາຍດີ. ຍໍຊົງ. ໂດຍ ນ້ອງຊື່ຫຍັງເກາະ? ໄຫຼ. ຊື່ໄຫຼ. ນ້ອງກຳລັງກິນຮອດດອກຢູ່. ໄດ້ແລ້ວບໍ່? ໄດ້ແລ້ວ. ນ້ອງຊື່ໄຫຼຫວາ? ໂດຍ. ອໍ ນ້ອງໄຫຼຈັກປີແລ້ວ? 17. 17. ໂດຍ. ອໍ ນ້ອງໄຫຼມາຈາກບ້ານໃດ? ກິວແຄມ. ອໍ ຢູ່ບ້ານນີ້ເລີຍ. ອໍ ເຂົ້າໂຮງຮຽນຢູ່ບໍ່ ຫຼືວ່າອອກແລ້ວ? ມ.7. ອໍ ກຳລັງເຂົ້າໂຮງຮຽນຢູ່ ມ.7. ອໍ ເຂົ້າຢູ່ນີ້ແມ່ນບໍ່? ໂດຍ. ອໍ ເປັນໝູ່ຂອງນ້ອງປາເຢັງແມ່ນບໍ່? ບໍ່. ຮູ້ຈັກນ້ອງປາເຢັງບໍ່? ຮະ? ບໍ່ຮູ້. ຮະ? ນ້ອງເຊັງ ເຊັງນະ ເຊັງ ຊົງຊື່ນູບໍ່? ຮູ້ບໍ່? ນ້ອງໄຫຼເນາະ ມີຜູ້ບ່າວແລ້ວບໍ່? ບໍ່. ອໍ ມື້ນີ້ມື້ສຸດທ້າຍເດ້ ຫາໃຫ້ໄດ້ເດີ ຫາຄູ່ໃຫ້ໄດ້ເດີ ນ້ອງໄຫຼ. ນ້ອງເປັນຕາຮັກຕາແພງພີ່ນ້ອງ ຂອບໃຈເດີນ້ອງໄຫຼເດີ. ໂດຍ ທ່ຽວໃຫ້ສະໜຸກເດີ. ໂດຍ ໂອເຄ ມາສຳພາດນ້ອງປາຍົງບໍ່ເນາະ? FC ໜ້າຈະຮູ້ແລ້ວເນາະ ບໍ່ສຳພາດຫຼາຍກໍໄດ້. ຜູ້ບ່າວມົ້ງຮ້ອງເພງ. ເຈັດດອກ 50 ພັນ. ໂອ້ ປຶ້ມ ອໍ ເກັ່ງແທ້ ເຂົາສັບເກັ່ງເນາະ. ໂອ້ ບໍ່ແຮງ. ຍັງຈື່ເຮົາບໍ່? ຈື່ ນ້ອງຄົນງາມ ນ້ອງໄມ້ຄົນງາມແມ່ນບໍ່? ແມ່ນ. ສະບາຍດີ. ມື້ນີ້ມານຳໝູ່ແມ່ນບໍ່? ແມ່ນ. ວ້າ ມື້ວັນນີ້ບໍ່ມີໝູ່ ບໍ່ມີ ນະ ໂສດໝົດບໍ່ນີ້? ໂສດໝົດ. ຂີ້ຕົວະຕິ? ແທ້ ບໍ່ມີແຟນ. ແທ້. ໝູ່ນ້ອງນະໂສດບໍ່? ຮະ? ໂສດ. ໂອ້ ສາວບ້ານນ້ຳປຸ້ຍແມ່ນບໍ່? ແມ່ນ. ນ້ອງມາຍນະ ເມື່ອວານນີ້ບ່າວນຶກກໍໄດ້ສຳພາດນ້ອງແລ້ວເນາະ. ນ້ອງເປັນຄົນໜ້າຮັກສົດໃສເນາະ. ເວົ້າເກັ່ງ ຍິ້ມເກັ່ງ ເວົ້າເກັ່ງ ລົມຜູ້ບ່າວເກັ່ງ. ເອົາ ເອົ້າ ຄືບໍ່ໃສ່ຊຸດມົ້ງມາຊັ້ນ? ຮະ? ບໍ່ເອົາມາ. ບໍ່ໄດ້ເອົາມາ. ແມ່ນ. ເສຍດາຍເດ້ເນາະ ມື້ສຸດທ້າຍແລ້ວເດ້. ນ້ອງມາຍ. ຜູ້ນີ້ຊື່ວ່າຈັ່ງໃດ? ຍ້ອຍຊົງ ຍ້ອຍຊົງ. ຍ້ອຍຊົງ. ສະບາຍດີປີໃໝ່ວ່າຈັ່ງໃດ ພາສາມົ້ງນະ? ຍ້ອຍຊົງຊົງເຊຍ. ຍ້ອຍຊົງຊົງເຊຍ. ອໍ ຊື່ວ່າຈັ່ງໃດກ່ອນ? ຮະ? ຊື່ຫຍັງ? ໄບເດ. ຮະ? ໄບເດ. ໄບເດ. ໂດຍ ແມ່ນ. ໄບເດ. ຊື່ມ່ວນແທ້ ຄົນກໍງາມເນາະ. ມີຊື່ເປັນລາວບໍ່? ລາວລຸ່ມນະ? ມີ ອາລຸນນີ. ອາລຸນນີ. ໂອ້ ໂທ້ໆ ຊື່ເປັນພາສາມົ້ງກໍມ່ວນ ຊື່ເປັນລາວກໍມ່ວນເນາະ. ຈັກປີແລ້ວນ້ອງໄບເດ? 15 ປີ. 15 ປີ ຍັງເຂົ້າຮຽນຢູ່ບໍ່? ເຂົ້າ. ມ. ມ.5. ມ.5. ເຄີຍໄດ້ທີໜຶ່ງບໍ່? ເຄີຍຢູ່. ໂອ້ ເຮົາກຳລັງລົມກັບນັກຮຽນເກັ່ງຕົວນີ້ເນາະ. ໂອ້ ນ້ອງອາລຸນນີແມ່ນບໍ່? ອໍ ນ້ອງອາລຸນນີເນາະ. ເອີ້ນນ້ອງໄບເດກໍໄດ້ເນາະ. ໜ້າຮັກເນາະ ຜູ້ສາວນ້ຳປຸ້ຍແມ່ນບໍ່? ເດີນທາງມາໄກເດ້. ທາງຍາກບໍ່? ອັນ ເຂົາແບ່ງທາງດີແລ້ວ ບໍ່ຍາກປານໃດ. ອໍ ດີແລ້ວບໍ່? ໂດຍ ແມ່ນ. ອໍ ມື້ນັ້ນໄປຫຼິ້ນຢູ່ອັນບ້ານນ້ຳປຸ້ຍກໍທາງຂຸຂະຂຸຂະ ຂຸມຫຼາຍ. ດຽວນີ້ເຂົາແປງແລ້ວເນາະ. ມື້ນີ້ຄືບໍ່ໃສ່ຊຸດມົ້ງມາ? ອັນ ບໍ່ໄດ້ເອົາມາ. ບໍ່ໄດ້ເອົາມາ. ໂດຍ ແມ່ນ. ເສຍດາຍເດ້ເນາະ ມື້ສຸດທ້າຍເດ້ເນາະ. ແມ່ນ. ແລ້ວກໍເປັນງານສຸດທ້າຍຂອງປີນີ້ແມ່ນບໍ່? ອໍ ມີຜູ້ບ່າວແລ້ວບໍ່? ບໍ່ມີເທື່ອ. ບໍ່ມີເທື່ອ. ຊິຕົວະຕິ? ຮະ? ແທ້ໆນີ້? ແທ້. ໂສດຈັກເປີເຊັນ? ໂສດ 100 ເປີເຊັນເລີຍ. ໂອ້ 200 ເປີເຊັນກໍໄດ້. 200 ເປີເຊັນກໍໄດ້ເນາະ. ຢ່າງໝັ້ນໃຈເລີຍ. ໂອ້ ນ້ອງອາລຸນນີ ຫຼືວ່ານ້ອງໄບເດເນາະ. ໂອ້ ໜ້າຮັກເນາະ ເວົ້າກໍເກັ່ງ ຍິ້ມກໍຫວານເນາະ. ຍິ້ມໃສ່ຜູ້ບ່າວຫຼາຍນີ້ບໍ່ໄດ້ເດ້ ຜູ້ບ່າວຊິເປັນລົມ ໃຈລະລາຍວ່າຊັ້ນເນາະ. ມານຳກັນສາມຄົນນີ້ ສາວນ້ຳປຸ້ຍໝົດບໍ່ນີ້? ແມ່ນ. ອໍ ໂອເຄ ຂອບໃຈເດີ ນ້ອງອາລຸນນີ. ໂດຍ ດຽວຍັງຜູ້ໜຶ່ງ. ສະບາຍດີ. ສະບາຍດີ. ໂດຍ ສັບໝາກເບັງໄດ້ຈັກລູກ? ຮະ? ຖືກຈັກລູກ? ໄດ້ສັບບໍ່? ຫ້າ. ຫ້າ. ຖືກໝົດບໍ່? ແຕກໝົດບໍ່? ບໍ່ ເກັ່ງແທ້. ຊື່ວ່າຈັ່ງໃດ? ເກັ່ງປານໃດ. ຊື່ອາຊີ. ອາຊີ ອາຊີຈັກປີລະ? 13. 13 ປີ. ຍັງເຂົ້າໂຮງຮຽນຢູ່ບໍ່? ຢູ່ ມ.3. ບໍ່ເຂົ້າແລ້ວ. ເອົ້າ ບໍ່ເຂົ້າແລ້ວ. ອອກ ມ.ຫຍັງ? ອອກ ປ.2. ປ.2. ອໍ ມ.2. ອໍ ມ.2. ແມ່ນ. ຄືບໍ່ຮຽນໃຫ້ຈົບ ມ. ຮຽນຈົບແລ້ວ. 4 ຮຽນຈົບແລ້ວ. ນ້ອງ ເອົາ ລືມແລ້ວ ນ້ອງອາຊີແມ່ນບໍ່? ແມ່ນ. ອໍ ນ້ອງອາຊີກໍໂສດຫວາ? ໂສດຢູ່. ໂສດຢູ່. ແທ້ນີ້ ຈັກເປີເຊັນ? 100 ເປີເຊັນ. 1000 ກໍໄດ້ເນາະ ຢ່າງໝັ້ນໃຈເລີຍ. ເສຍດາຍເນາະ ພວກນ້ອງບໍ່ໃສ່ຊຸດມົ້ງມາເນາະ. ຂີ່ລົດໃຫຍ່ມາບໍ່? ບໍ່ ຂີ່ລົດຈັກ. ຂີ່ລົດຈັກ. ແມ່ນ. ອໍ ຂີ່ລົດຈັກມາ ຂີ້ຝຸ່ນຫຼາຍບໍ່ເນາະ? ໂອ້ ໃສ່ໝວກກັນນັອກໄດ້ເດີ ຢ້ານເກີດອຸບັດຕິເຫດ ມັນອັນນັ້ນເດ້. ອາຊີ ອັນ ພວກນ້ອງໂສດແທ້ໆບໍ່? ໂສດແທ້. ແຈກເບີໄດ້ບໍ່? ໄດ້ ໄດ້ເນາະ. ດຽວເອົາຂອງນ້ອງອັນ ອາລຸນນີກ່ອນ. ຈື່ເບີບໍ່? ບອກມາເລີຍກໍໄດ້ ຫຼືວ່າ 77547845. ບໍ່ຕ້ອງບອກເບີຜິດໃດ ຫຼາຍຄົນອ້າຍສຳພາດນີ້ ບອກເບີຜິດໃຫ້ອ້າຍ ທັກຫາທາງ WhatsApp ບໍ່ໄດ້ ໂທຫາກໍບໍ່ໄດ້. ໃສ່ ດຽວໆ ດຽວ ນີ້ໆເນາະ ໃຜ ດຽວ ໂອ້ ມັນດັບແລ້ວນະ. ໄດ້ແລ້ວ. ດຽວໆ ໂອເຄ ອັນນີ້ຄືເບີຂອງນ້ອງອາລຸນນີເດີເນາະ ຄົນໜ້າຮັກສົດໃສ. ຕໍ່ໄປ ນ້ອງຄົນງາມ ມື້ນີ້ໃສ່ສີຕາມາເນາະ ໜ້າຮັກຕະມຸຕະມິອີກແລ້ວ. ນ້ອງໄມ້ແມ່ນບໍ່? ແມ່ນ. ໄມ້ ໄມ້ ຫຼື ໄມ້? ນ້ອງໄມ້ ໄມ້ ມະ ນ້ອງໄມ້. ເບິ່ງຮູບເບີ ທັກຫາຈີບໄດ້ເດີ. ຈີບນ້ອງໄດ້ເດີວ່າຊັ້ນເນາະ. ໂອເຄ ໄດ້ລະ ຂອບໃຈ. ຈື່ເບີບໍ່? ດຽວ ໃສ່ເບີ ບໍ່ເຫັນເບີເດ້ ເຫັນແຕ່ລິງອັນເຟສບຸກ. ຄັນສົມມຸດອ້າຍທັກຫາ ລາວຕອບອ້າຍໄດ້ເດີ ບໍ່ຕ້ອງຂີ້ຄຸຍເດີ. ຫຼາຍຄົນນີ້ ຕອນລົມກັນນີ້ກະຄືຕາມມ່ວນຊື່ນຢູ່ ແບບເວລາທັກໄປຫາລາວບໍ່ຄ່ອຍອັນນັ້ນນະ ບໍ່ຄ່ອຍຕອບນະ. ເບິ່ງອີກດູ. ອັນນີ້ແມ່ນເບີຂອງນ້ອງອາຊີເນາະ ຜູ້ໃດຢາກລົມ ຢາກຄຸຍ ຢາກຈີບນ້ອງກະທັກມາທາງເບີນີ້ໄດ້ເລີຍເດີເນາະ. ໂອເຄ ຂອບໃຈເດີ ບາຍບາຍ. ບັນຍາກາດເນາະ ການໂຍນລູກຄ້ອນຂອງມົ້ງເພິ່ນເນາະ. ນີ້ເຫັນບໍ່? ຜູ້ສາວລຸ້ນໃຫຍ່ຢູ່ທາງນີ້ເນາະ ຜູ້ສາວລຸ້ນນ້ອຍຢູ່ທາງນັ້ນພຸ້ນ. ບັນຍາກາດ ໂຍນເພື່ອຄວາມມ່ວນຊື່ນ ຫຼືວ່າບ່າວສາວນີ້ຈະໂຍນນຳກັນ ໂຍນເພື່ອຫາຄູ່ ເລືອກຄູ່ກະແມ່ນເນາະ. ໂຍນໄປໂຍນມາເນາະ ບ່າວສາວໂຍນໄປໂຍນມາ ຖ້າມັກກັນແລ້ວກະຈະໂຍນນຳກັນໄປດົນໆ ແລ້ວກະຮັກກັນເລີຍເນາະ. ມື້ນີ້ໜ້າຈະເຂົາຈະໄດ້ຄູ່ຫຼາຍຫັ້ນນະ. ໂອ້ໂຫ ຊຸດງາມແທ້. ສະບາຍດີ ຊຸດງາມແທ້. ໂດຍ ມາຈາກບ້ານໃດນີ້? ຫ້ວຍສຳອໍຫວາ? ອໍ ເອົ້າ ມື້ນັ້ນໄປຫ້ວຍສຳອໍຄືບໍ່ເຫັນພວກນ້ອງເດ້? ອໍ ມາແຕ່ຈີນ. ອໍ ຮຽນພາສາຈີນບໍ່? ໄປເຮັດວຽກຢູ່ພຸ້ນບໍ່? ໂດຍ ເຂົ້າຮຽນ. ອໍ ບໍ່ໄອ້ໜີ. ແປວ່າຫຍັງກໍບໍ່ຮູ້ເນາະ ບໍ່ໄອ້ໜີເນາະ. ແປວ່າຫຍັງເກາະ? ຮະ? ຂ້ອຍຮັກເຈົ້າ. ອໍ ຄັນຂ້ອຍມັກເຈົ້າເດ ວ່າຈັ່ງໃດພາສາຈີນ? ບໍ່ໄອ້ໜີຄືກັນບໍ່? ອໍ ຢາກຮູ້ເລກຈີນນີ້ນັບແຕ່ 1 ຮອດ 10 ໄດ້ບໍ່? ນັບວ່າຈັ່ງໃດ? ລອງນັບເບິ່ງດູ. ໂຍນໄປເລີຍ. 一、二、三、四、五、六、七、八、九、十 ຫຍັງເກາະ? 十 十 ແມ່ນ 10. ອໍ ເກັ່ງເນາະ. ກິນນ້ຳວ່າຈັ່ງໃດ? 喝水. ອໍ ກິນເຂົ້າເດ? 吃饭. 吃饭. ອໍ ນ້ອງເກັ່ງເນາະ ແຕ່ບໍ່ຮູ້ຊື່ລາວເທື່ອ. ຊື່ວ່າຈັ່ງໃດເກາະ? ຊື່ລາວຫວາ? ແມ່ນ ບໍ່ ຊື່ນ້ອງຊື່ວ່າຈັ່ງໃດເກາະ? ນ້ອງຊື່ຫຍັງເກາະ? ຊື່ໃຈ. ຊື່ໃຈ. ໂອ້ ນ້ອງໃຈຮຽນພາສາຈີນເກັ່ງພີ່ນ້ອງເນາະ. ນັບເລກຮອດ 10 ກໍໄດ້. ຮອດລ້ານໄດ້ບໍ່? ນັບຮອດລ້ານໄດ້ບໍ່? ມານຳກັນບໍ່? ຫ້ວຍສຳອໍຄືກັນບໍ່ນີ້? ອັນນີ້ຢູ່ໃສ? ມາກັບແມ່. ອໍ ມາກັບແມ່. ໂດຍ. ອໍ ນ້ອງໃຈຮຽນພາສາຈີນຈັກປີເກາະ? ຮຽນພາສາຈີນຈັກປີເກາະ? ສາມ. 3 ປີ. ອໍ ຈົບແລ້ວກະເຮັດວຽກຢູ່ໃສ? ຢູ່ລາວເຮົາບໍ່ ຫຼືວ່າເຮັດຢູ່ຈີນພຸ້ນ? ອໍ ຊັ້ນປີນີ້ນ້ອງໃຈຈັກປີແລ້ວ? 19. ອໍ ແລ້ວຮຽນຢູ່ປີໃດແລ້ວ? ຮຽນຢູ່ຈີນ? ເຮົາກໍປີໜຶ່ງ. ອໍ ກໍປີໜຶ່ງ ອີກຕື່ມ 2 ປີເນາະ. 2 ປີປາຍຈົບ. ໂດຍ ໂດຍ ໂດຍ. ດຽວຂໍອະນຸຍາດຢູ່ເບື້ອງນັ້ນກ່ອນ ດຽວນະ. ໂຍນເລີຍ ໂຍນເລີຍ. ສາວໆຢູ່ທາງນີ້ ໂຍນໝາກຄອນ. ດຽວຈັກໜ່ອຍຈຶ່ງໄປໂຍນນຳເຂົາກ່ອນ. ໂອ້ ມີແຕ່ຜູ້ງາມໆເດ້ ຜູ້ສາວມົ້ງ. ບັນຍາກາດເນາະ ແຕ່ເຊົ້າ ຍົນລູກຄວັນແຕ່ເຊົ້າ ນີ້ ມາຢູ່ທາງນີ້ຈຶ່ງເຫັນນ້ອງໆເພິ່ນເນາະ ຍົນລູກຄວັນ. ໂອ້ ນີ້ ເຂົາລຽນເປັນແຖວຈັ່ງຊີ້ເນາະ. ນ້ອງຕາຕຸນ ຍ້ອຍຊົງຊົງເຊຍ. ອັນນີ້ຍົນເພື່ອຫຍັງເກາະ? ຍົນເພື່ອຫຍັງເກາະ? ຫາຄູ່ຫວາ? ແມ່ນບໍ່? ເອົາ ຄືບໍ່ຍົນນຳຜູ້ບ່າວຊັ້ນນະ? ຄືບໍ່ຍົນນຳຜູ້ບ່າວ? ບໍ່ມີ. ຄັນມີຜູ້ບ່າວນີ້ຕ້ອງໄດ້ຍົນນຳຜູ້ບ່າວແມ່ນບໍ່? ສະບາຍດີປີໃໝ່ ວ່າຈັ່ງໃດເກາະ? ພາສາມົ້ງ. ຍ້ອຍຊົງຊົງເຊຍ. ອໍ ນ້ອງກຳລັງເຂີນຢູ່. ຊື່ວ່າຫຍັງເກາະ? ຄືງາມແທ້. ຊື່ລີ. ຊື່ລີ. ອໍ ຊື່ລີມີຫຼາຍເນາະ ຊາວມົ້ງ. ຍົນເລີຍ ບອກໃຫ້ເຂົາຍົນເລີຍ. ເອົ້າ ໄປໃສແລ້ວ? ເອົ້າ ໃສ່ລູກຄວັນ. ເອົ້າ ບໍ່ຍົນຊ້ຳ. ອ້າຍເອົາມາສຳພາດແລ້ວບໍ່ຍົນຊ້ຳ. ວ່າຊິລົມກັນໄປແລ້ວກໍຍົນໄປຫັ້ນນະ. ນ້ອງລີຈັກປີແລ້ວ? 19 ແລ້ວ. 19 ແລ້ວ. ຍັງເຂົ້າໂຮງຮຽນຢູ່ບໍ່ ຫຼືວ່າຈົບແລ້ວ? ຈົບ ມ.ຫຍັງ? ຈົບ ມ.3. ຈົບ ມ.3. ອໍ ຄືບໍ່ໃຫ້ຈົບ ມ.4? ຍັງແຕ່ປີດຽວເນາະ. ມາຈາກບ້ານໃດ? ນ້ອງມາຈາກບ້ານໃດ? ຫ້ວຍຫັນ. ຫ້ວຍຫັນ. ໂອ້ ໃກ້ແທ້. ໃກ້ນ້ຳຍາບໄປເນາະ. ແມ່ນ. ຮູ້ຈັກນ້ອງປາເຊຍບໍ່? ແມ່ນນ້ອງເຮົາ. ຮະ? ແມ່ນນ້ອງເຮົາ. ເອົ້າ ນ້ອງ ນ້ອງລີຫວາ? ອໍ ນ້ອງສາວຂອງນ້ອງລີເນາະ. ໂອ້ ເອົ້າ ບໍ່ຄືກັນນີ້ເນາະ. ນ້ອງແບບຜູ້ສູງ ແບບຜູ້ນ້ອຍຈັກໜ້ອຍຫັ້ນນະ. ຜູ້ຈ້ອຍຫັ້ນນະລາວ. ນ້ອງປາເຊຍນີ້ ນ້ອງສາວຂອງນ້ອງນີ້ເປັນຜູ້ໃຫຍ່ຈັກໜ້ອຍເດ້ເນາະ ຜູ້ໃຫຍ່ເນາະ. ອັນນີ້ແມ່ນເອື້ອຍຂອງນ້ອງປາເຊຍ. ແລ້ວນ້ອງປາເຊຍບໍ່ມາບໍ່? ມາ. ເອົາ ມາຢູ່. ມາ. ນ້ອງລີຍັງໂສດຢູ່ບໍ່? ມີແຟນແລ້ວ. ມີແຟນແລ້ວ. ເອົ້າ ຄືບໍ່ຍົນນຳແຟນຊັ້ນນະ? ແຟນຢູ່ໃສ? ແຟນບໍ່ມາ. ແຟນບໍ່ມາ. ແຟນຢູ່ໃສ? ແຟນໄປເກົາຫຼີແລ້ວ. ອໍ ແຟນໄປເກົາຫຼີແລ້ວ ໄປຕ່າງປະເທດແລ້ວ. ໂອ້ ເສຍດາຍເນາະ ປີນີ້ໄດ້ຫຼິ້ນນຳກັນຢູ່ບໍ່ ກັບແຟນບໍ່? ອໍ ໄປໄດ້ສອງຄົນ. ອໍ ນ້ອງບໍ່ໄປນຳລາວບໍ່? ບໍ່. ໂອເຄ ຂອບໃຈເດີນ້ອງລີເດີ. ຕາມຫານ້ອງສາວຂອງນ້ອງກ່ອນ ນ້ອງປາເຊຍ. ມື້ນັ້ນສຳພາດນ້ອງຢູ່. ຢູ່ໃສ? ສະບາຍດີ. ສະບາຍດີ. ອໍ ເບິ່ງໜ້າຕາບໍ່ຄືກັນເດ້. ເປັນເອື້ອຍນ້ອງກັນແມ່ນບໍ່? ອັນນີ້ແມ່ນແມ່ບໍ່? ສະບາຍດີເດີປ້າເດີ. ອໍ ມານຳກັນບໍ່? ໂອ້ ຂີ່ລົດຈັກມາຫຼືລົດຫຍັງ? ລົດຈັກ. ໂອ້ ຂີ້ຝຸ່ນຫຼາຍເດ້ເນາະ. ໂອ້ FC ໜ້າຈະຄຸ້ນໆຢູ່ເນາະ ນ້ອງປາເຊຍ. ບ່າວນຶກກໍເຄີຍສຳພາດນ້ອງແລ້ວເນາະ. ຢູ່ອັນນ້ຳປຸຍ. ມື້ນີ້ບໍ່ໄດ້ແຟນມານຳບໍ່? ຮະ? ແຟນບໍ່ມາ? ບໍ່ມີ. ບໍ່ມີ. ແໝ ບໍ່ມີ. ຂີ້ຕົວະຕິ. ມາມື້ໃດ? ມາມື້ນີ້ບໍ່? ຮະ? ມາມື້ວານແລ້ວ. ມື້ວານແລ້ວ. ມື້ວານນີ້ໄດ້ເຕັ້ນບໍ່? ຮະ? ໄດ້ມາຫຼິ້ນຢູ່ນີ້ບໍ່ຕອນກາງຄືນນະ? ບໍ່ໄດ້ມາ. ບໍ່ໄດ້ມາ. ນ້ອງປາເຊຍເວົ້າແບບສຽງຫວານຂະໜາດພີ່ນ້ອງເນາະ. ເວົ້າຫວານຂະໜາດ. ຄືມື້ນັ້ນນ້ອງວ່າ ແມ່ນຫຍັງເກາະ ຄ່າດອງ 10 ລ້ານກໍໄດ້ແລ້ວວ່າຊັ້ນ. ອັນຄ່າດອງນີ້ຄືກັນບໍ່? ສົມມຸດເອື້ອຍນ້ອງເດ້ ຄ່າດອງຄືກັນບໍ່? ຄືວ່າຕ່າງກັນ? ຄືກັນ 10 ລ້ານຄືກັນ. ດຽວອ້າຍຊິຫາຜູ້ບ່າວ ຈັກໜ້ອຍອ້າຍຊິຫາຜູ້ບ່າວມາຂໍນ້ອງເລີຍ ມາແຕ່ງນ້ອງເລີຍ 10 ລ້ານ. ແຕ່ງງານແບບບໍ່ບອກພໍ່ແມ່ເດ້. ພໍ່ແມ່ບໍ່ມາບໍ່? ອໍ ມາແຕ່ນີ້ ສີ່ຄົນນີ້ແມ່ນບໍ່? ມານຳເອື້ອຍ. ນີ້ເດ້ ຢູ່ບ້ານນີ້. ອໍ ຜູ້ບ່າວມາພຸ້ນແລ້ວ. ຊິໄປທ່ຽວຢູ່ໃສ? ໄປຫຼິ້ນຢູ່ໃສ? ຫຼືວ່າຊິກັບ? ໄດ້ກັບເທື່ອ. ກັບມື້ໃດ? ນ້ອງປາເຊຍ ມື້ອື່ນ. ອໍ ດຽວຈັກໜ້ອຍອ້າຍຊິໃຫ້ນ້ອງເບິ່ງອັນຮູບອັນຜູ້ຊາຍຜູ້ໜຶ່ງ ລາວຖ່າຍຮູບເຮືອນໃຫ້ອ້າຍແບບເຮືອນຫຼັງນ້ອຍໆ ມຸງຫຍ້າ ເປັນຕາອີ່ຕົນລາວຢູ່ນີ້ ຄັນແມ່ນແທ້ໆເດ້ ຫຼືວ່າລາວຕົວະໃຫ້ອ້າຍໄປຫາບໍ ໃຫ້ອ້າຍໄປສຳພາດນະ ແບບຄອບຄົວລຳບາກຫັ້ນນະ ຢູ່ຫ້ວຍຫັນຄືກັນແຫຼະ ລາວວ່າ ຢູ່ເມືອງພຽງ. ອັນນີ້ມານຳກັນບໍ່? ອັນນີ້ເອື້ອຍເຮົາຢູ່ບ້ານນີ້. ອໍ ເອື້ອຍຢູ່ບ້ານນີ້ ເອົາຜົວຢູ່ນີ້. ໂດຍໆ ໂອເຄ ຂອບໃຈນ້ອງປາເຊຍເດີ. ເຮັດນ້ອງຊາລາ ບາຍບາຍ ຍໍຊົງຊົງເຊຍ. ບັນຍາກາດດີພີ່ນ້ອງເນາະ. ມື້ນີ້ເປັນມື້ສຸດທ້າຍ ຈັດໜັກຈັດເຕັມເນາະ ຜູ້ສາວມົ້ງ ຜູ້ບ່າວມົ້ງ ໃສ່ຊຸດມົ້ງມາຢ່າງຫຼໍ່ຢ່າງງາມ ຈັດໜັກຈັດເຕັມ ມື້ສຸດທ້າຍຂອງປີນີ້ເນາະ. ຢູ່ແຖວນີ້ບັນຍາກາດດີພີ່ນ້ອງເນາະ ພໍດີເຈີໃສ່ຜູ້ສາວງາມໆ ມາຈາກບ້ານທ່າຊ້າງແມ່ນບໍ່? ໂດຍ ແມ່ນ. ດຽວໆ ອ້າຍຊອກອັນ ນ້ອງຍັງຢູ່ນີ້ບໍ່? ດຽວໆ ຍິ້ມເກັ່ງແທ້. ຈຳໄມອ້າຍໄດ້ບໍ່? ບໍ່ໄດ້ຍິນສຽງ. ບໍ່ນຶກກະເຫັນນ້ອງລະຄຸ້ນໆຢູ່ເນາະ. ສະບາຍດີ. ສະບາຍດີ. ຍໍຊົງຊົງເຊຍ. ຍໍຊົງຊົງເຊຍ. ໂດຍ ຊື່ວ່າຈັ່ງໃດເກາະ? ຊື່ຢວງ. ຊື່ຢວງ. ໂດຍ. ນ້ອງຢວງ ນ້ອງຢວງຈັກປີແລ້ວ? 17 ປີ. 17 ປີ ຍັງເຂົ້າໂຮງຮຽນຢູ່ ມ. ມ.7 ປີນີ້. ມ.7 ປີນີ້. ອາຍຸ 17 ປີແມ່ນບໍ່? ເຂົ້າໂຮງຮຽນຢູ່ ມ.7. ອໍ ຮຽນເກັ່ງຢູ່ບໍ່? ທຳມະດາ. ເຄີຍໄດ້ທີໜຶ່ງບໍ່? ໄດ້ສອງ ທີສາມ ແລ້ວກໍທີສີ່. ເກັ່ງແລ້ວ. ບາງເດືອນກໍບໍ່ໄດ້ ເພາະວ່າບໍ່ໄດ້ເກັ່ງປານນັ້ນ. ໂດຍ ໂດຍ ນ້ອງຢວງຊິບໍ່? ຢວງ. ຢວງ. ໂດຍ. ນ້ອງຢວງ. ອັນ ຊື່ເຂົ້າໂຮງຮຽນໄດ້ມີບໍ່? ຊື່ວ່າຈັ່ງໃດ? ຊື່ປາຕາງ. ຮະ? ປາຕາງ. ປາຕາມ. ປາຕາງ. ປາຕັງ. ນ້ອງປາຕັງ ນ້ອງປາຕັງຍິ້ມເກັ່ງເນາະ ເບິ່ງຍິ້ມເກັ່ງ ຍິ້ມງາມອີກ. ມານຳຜູ້ໃດ? ນຳນ້ອງສາວ. ນຳນ້ອງສາວ. ອໍ ຍັງບໍ່ມີແຟນຫວາ? ບໍ່ມີ ມາຊອກແຕ່ບໍ່ມີ. ມາແຕ່ມື້ວານແລ້ວ. ໂອ້ຍ ມາແຕ່ມື້ວານພຸ້ນແລ້ວ. ໂດຍ. ອໍ ມາພັກຢູ່ນີ້ ມານອນນຳພີ່ນ້ອງບໍ່? ໂດຍ ແມ່ນ. ອໍ ນ້ອງປາຕັງມີພີ່ນ້ອງຢູ່ບ້ານກິ້ວແຄມເນາະ. ມື້ຄືນນີ້ໄດ້ເຕັ້ນຢູ່ນີ້ບໍ່? ບໍ່. ບໍ່ໄດ້ມາຫຼິ້ນນຳເຂົາບໍ່? ມາຈັກໜ້ອຍກໍໜີແລ້ວ. ອໍ ເພາະບໍ່ມີໝູ່ກໍເລີຍບໍ່ໄດ້ມາ. ບໍ່ມີໝູ່ ບໍ່ມີແຟນ. ມາໄດ້ສອງມື້ແລ້ວ ສອງປີ ນະ ໂສດຫວາ? ໂດຍ ໂສດ. ບັງເອີນເຈີໃສ່ນ້ອງເນາະ ມາກັບນ້ອງສາວແມ່ນບໍ່? ສະບາຍດີ. ໂອ້ຍ ຢ່າບ່ອນ ກ້ອງຂີ້ເຫຍື້ອອີກ. ນ້ອງສາວຊື່ວ່າຈັ່ງໃດເກາະ? ຊື່ຊົວ ຊົວຍົງ. ຮະ? ຊົວຍົງ. ຊົວຍົງ. ໂດຍ ນ້ອງຊົວຍົງ ນ້ອງສາວຂອງນ້ອງປາຕັງເນາະ. ນ້ອງປາຕັງເນາະ ຊື່ກະມ່ວນ ຄົນກະງາມເນາະ. ງາມປານນາງຟ້າຕົກມາຈາກສະຫວັນ. ຊິໄປຫຼິ້ນທາງໃດ? ຊິໄປຫຼິ້ນຢູ່ໃສ? ຖ່າຍຮູບແລ້ວລະບໍ່? ຍັງ. ຍັງບໍ່ໄດ້ຖ່າຍຮູບເທື່ອ. ໄດ້ໂຍນລູກບອນລະບໍ່? ຍັງ. ມັນກໍມາຮອດນີ້ແຫຼະ. ມັນກໍມາຮອດ. ມາດົນລະຫວາ? ອ້າຍກໍຫາມາໄດ້ຊົ່ວໂມງປາຍແລ້ວແຫຼະ ໄດ້ຊົ່ວໂມງກວ່າແລ້ວແຫຼະ. ໂອເຄ ຂອບໃຈເດີນ້ອງປາຕັງເດີ. ທ່ຽວໃຫ້ສະໜຸກ ຫຼິ້ນໃຫ້ມ່ວນໆເດີ. ໂດຍ ໂອເຄ ຂອບໃຈ. ສາວລີ ເມື່ອຍແລ້ວບໍ່? ໃຫ້ສາວລີເປັນນາງເອກແລ້ວບັດນີ້ ບໍ່ມີຜູ້ສາວມົ້ງໃຫ້ຖ່າຍແລ້ວ. ໂອເຄ ວຄາວ. ນາງເອກຊົ່ວຄາວ ຕອນບໍ່ມີຜູ້ສາວມົ້ງເນາະ. Sorry ມານີ້ ໂອ້ ເຂົາເອົາຂີ້ເຫຍື້ອກອງໄວ້ທາງຫຼັງເນາະ. ແຕ່ເຂົາມັດເປັນຖົງເປັນຖົງໄວ້. ໄປທາງໃດຕໍ່ເຮົາ ສາວລີ? ແອບມືນຕຶບ. ໄປ ໄປຮ້ອງເພງມົ້ງນຳ. ຊິເປົ່າຫຼືມົ້ງ? ໂອ້ໂຫ ພາສາມົ້ງເນາະ. ນ້ອງສາລາເຫັນກ້ອງແລ້ວຍິ້ມຫວານຂະໜາດເລີຍ. ບັນຍາກາດໃນງານພີ່ນ້ອງເນາະ. ເຫັນແຕ່ສາວລີເນາະ. ມື້ນີ້ສາວລີມາຜູ້ດຽວ. ສາວມົ້ງນີ້ຫາຍໄປໃສເບິດແລ້ວ. ຜູ້ສາວມົ້ງຜູ້ນີ້ນີ້ງາມ ແຕ່ລາວເຂີນໆຈັກໜ້ອຍເນາະ ນ້ອງຄົນນີ້ເຂີນໆຈັກໜ້ອຍ. ເຮົາມາເຈີໃສ່ນ້ອງປາຈິກັບນ້ອງສາວລາວເນາະ ນ້ອງສາວ. ໂດຍ ສະບາຍດີ ສະບາຍດີຜູ້ນັ້ນເດ້. ໝູ່ນ້ອງບໍ່? ສະບາຍດີ. ໂດຍ ຊິໃຫ້ນ້ອງປາຈິໃສ່ໝາກເບັງເນາະ. ເອົາຈັກລູກ? ຮະ? ດຽວ ຕິດໄມ້ອ້າຍບໍ່? ຊິເອົາໄປໃສ? ບໍ່ ຕິດໃສ່ອັນເຫຼັກກັນກໍໄດ້. ເອົາ ຊິສັບຈັກລູກ? ເອົາເຈັດ. ຈ່າຍເງິນນະ. ເອີ ຢີລຸຍ ຈີຈ່າຍຢະ. ຫື? ເອົາ 50 ນະ ຈ້າ. ສັບຜູ້ລະລູກບໍ່? ໄດ້. ໃຫ້ນ້ອງອັນນັ້ນເດ້ ນ້ອງນີ້ສັບເດ້. ໄດ້ບໍ່ຈ້ານະ? ຊື່ວ່າຈັ່ງໃດເກາະຜູ້ນັ້ນ? ຜູ້ນີ້ຊື່ວ່າຈັ່ງໃດເກາະ? ຊື່ຫຍັງເກາະ? ຊື່ຊີຫວາ? ເອີ ຊີ. ຊີ ຊີຫວາ? ເອີ ອັນນີ້ສັບບໍ່? ຮະ? ສັບລູກໜຶ່ງ ໃຫ້ນ້ອງສັບກ່ອນ. ນ້ອງປາຈີບໍ່ມີແຟນເດີ ບໍ່ເຫັນຜູ້ບ່າວມານຳເດ້ ສະແດງວ່າບໍ່ມີແຟນ. ນ້ອງອາຊີເດ້ ກໍບໍ່ມານຳ ແຟນບໍ່ມານຳ. ຈາກກອງໄງ ຈາກກອງ ຈາກ ເອົາ ສັບເບິ່ງດູ ໄດ້ບໍ່? ເກັ່ງແທ້. ໂວ້ ຊິສັບເອງໝົດຫວາ? ຕີລັງກາໄປ. ມາສັບລູກໜຶ່ງດູ ຈັກລູກແລ້ວ? ເບິ່ງ ລອງສັບດູ ຈະມາດູ ດຽວມາດູ ສັບບັກເບັງ. ແລ້ວກູຊິສັ່ງເຂົາເຈົ້າເດ້. ວ້າວ. ເອົ້າ ນ້ອງໄດ້ເຂົ້າບໍ່ສັບ? ສັບອັນຕົວນີ້. ອັນນີ້ກິນເບິ່ງແລ້ວ. ເອົາແມ ເອົາຫຍັງກໍໄດ້ ເບິດໂອມໄປ. ເຮົາເຮັດແຕກຈັກໜ່ວຍເມື່ອກີ້ ນ້ອງປາຈິ? ສີ່ ສີ່ລູກຫວາ? ປາ ໄດ້ສີ່ປ່ອງເນາະ. ໄດ້ສີ່ປ່ອງ. ດຽວເບິ່ງກ້ອງພຸ້ນເດ້. ອ້າວ ບໍ່ເຫັນ. ຮະ? ຜູ້ສາວສັບບັກເບັງ. ອັນນີ້ເອົາບໍ່? ຮະ? ເອົາແຕ່ປ່ອງດຽວ. ໂອ້ ໄດ້ຫຼາຍແທ້. ເມື່ອກີ້ກໍສັບແລ້ວ. ນອນໄດ້. ສະບາຍດີ. ເອົາ ເອົານີ້. ນັ້ນນະ ຄຸນນ້າເຫລອ? ເບິ່ງຜູ້ສາວຮ້ອງເພງພຸ້ນ. ຕາ ຢາກໄປຮ້ອງແຕ່ສຽງບໍ່ດີປານໃດ. ໄປຮ້ອງແຕ່ສຽງບໍ່ດີປານໃດ. ເຮົາຍ້າຍພຸ້ນບໍ່? ຢາກໄປເປັນນະ. ຈັກໜ້ອຍຊິໃຫ້ນ້ອງປາ ປາຈີຂຶ້ນໄປຮ້ອງເພງເນາະ. ສຽງບໍ່ດີ. ສຽງບໍ່ດີ. ບໍ່ດີກໍໃຫ້ດີ. ໄປກິນຢາກ່ອນ ຢາຮ້ອງເພງມ່ວນຫັ້ນນະ. ນ້ອງກໍຮຽນໄດ້ແລ້ວແຕ່ ນ້ອງຮຽນໄດ້ແລ້ວແຕ່ບໍ່ ເຈັບຄໍ ສຽງບໍ່ດີແລ້ວບໍ່ຢາກໃຫ້ຮ້ອງ. ໂອ້ ຟັງສຽງນ້ອງກໍຮູ້ແລ້ວເນາະ ສຽງແຫບໆຈັກໜ້ອຍເດີເນາະ. ສຽງແຫບໆແບບ ໜ້າຈະເປັນໄອຕິ ແມ່ນບໍ່? I love you ດີຊິ. I love you ຕິ. ນີ້ ດຽວຊິເບິ່ງຜູ້ສາວມົ້ງຮ້ອງເພງເນາະ. ເຮັດນອນຈັກໜ້ອຍເດີ. ຮະ? ເຂົ້າໄປຮົ່ມ ເຂົ້າໄປຮົ່ມກັນໄດ້. ໃສ່ກ້ອງໜ້ອຍເດີ. ສະບາຍດີ. ໂອ້ ບໍ່ໄດ້ຍິນສຽງເນາະ. ສະບາຍດີນ້ອງນ້ຳຝົນ. ຍ່ອຍຊົງຢູ່ບໍ່? ຍ່ອຍຊົງຢູ່ບໍ່? ຊົງ. ໄປຫຍັງມາຄືບໍ່ເຫັນ? ໄປເຮືອນມາ. ຮ້ອງເພງແລ້ວຕິ? ຮ້ອງມື້ເຊົ້ານີ້ແລ້ວ. ຮ້ອງມື້ເຊົ້ານີ້ແລ້ວ. ອ້າຍຄືບໍ່ເຫັນ? ນ້ອງນ້ຳຝົນ ຜູ້ສາວງາມບ້ານຫ້ວຍສະແງມ ແຕ່ມາຫຼິ້ນຢູ່ບ້ານກິວແຄມເນາະ ມາທ່ຽວບຸນກິນຈຽງເນາະເປເຈົ້າ. ນ້ຳຝົນເປັນຈັ່ງໃດ ປີນີ້ມ່ວນບໍ່? ມ່ວນ. ມ່ວນ. ໄດ້ໄປຫຼິ້ນຢູ່ນ້ຳປຸ້ຍບໍ່? ບໍ່. ຮະ? ບໍ່ໄດ້ໄປ? ບໍ່ຢາກໄປ. ຄືວ່າເຫັນນ້ອງຢູ່ນະ. ບໍ່ໄປ. ປີນີ້ມີຄູ່ແລ້ວບໍ່? ບໍ່. ບໍ່ມີເທື່ອ. ຜູ້ດຽວ ບໍ່ມີຄູ່ແລ້ວ. ບໍ່ມີ. ມາຄົນດຽວເນາະ ກັບບ້ານຄົນດຽວ. ນ້ອງນ້ຳຝົນ ຄົນງາມ. ຍິ້ມໃສ່ຊ່ອງກ້ອງເດີ ຍິ້ມໄປກ້ອງນັ້ນເດີ ນ້ອງນ້ຳຝົນ. ຊາວບ້ານຫ້ວຍສະແງມ. ຊິກັບມື້ໃດ? ບໍ່ຮູ້. ຮູ້ເທື່ອ. ປະມານ 3 ໂມງ. ໃຫ້ໄດ້ແຟນກ່ອນເນາະ ໄດ້ແຟນກ່ອນເນາະ. ກັບ ນ້ອງນ້ຳຝົນມາໄດ້ສອງມື້ແລ້ວເນາະ ສາມມື້ແລ້ວ. ບໍ່ ໄດ້ຫຼາຍມື້ ສີ່ຫ້າມື້ແລ້ວຕິ ສີ່ຫ້າມື້ແລ້ວເນາະ. ໂອເຄ ຂອບໃຈເດີ. ຕອນນີ້ບ່າວນຶກກັບສາວລີກໍອອກມາຈາກງານແລ້ວ. ກໍມື້ນີ້ກໍເປັນມື້ສຸດທ້າຍ ກໍມ່ວນຢູ່. ບ່າວນຶກມາແຕ່ເຊົ້າພີ່ນ້ອງເນາະ ມາແຕ່ເຊົ້າ. ຕອນນີ້ບ່າວນຶກກັບສາວລີກໍຊິໄປ ອອກໄປກິນເຂົ້າບ່ອນໜຶ່ງກ່ອນ. ບາງທີບ່າວນຶກກໍກັບສາວລີກໍຊິມາອີກເນາະ ຊິມາຖ່າຍ EP ຕໍ່ໄປເນາະ. ຖືວ່າມ່ວນເນາະ ບຸນກິນຈຽງປີນີ້ເນາະ ໄດ້ເຫັນຜູ້ສາວມົ້ງໃສ່ຊຸດມົ້ງງາມໆ ຜູ້ຊາຍໃສ່ຊຸດມົ້ງຫຼໍ່ໆເນາະ. ມື້ນີ້ກໍຜູ້ສາວທີ່ບ່າວນຶກເຄີຍສຳພາດກໍ ຈາກທີ່ບໍ່ເຄີຍມີແຟນກໍມີມື້ນີ້ໝົດ ເກືອບໝົດມື້ນີ້ເລີຍເນາະ. ໂອ້ຍ ພີ່ນ້ອງ ຜູ້ໃດກໍມີແຟນໄດ້ຄູ່ໝົດເນາະ. ສົມກັບງານແບບເລືອກຄູ່ ຫຼືວ່າຫາຄູ່ຫັ້ນນະພີ່ນ້ອງເນາະ. ໂອເຄ ເປັນຈັ່ງໃດກໍໃຫ້ທຸກຄົນຕິດຕາມ EP ຕໍ່ໄປເດີເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເດີເນາະ. ກໍຖ້າຕິດຕາມເບິ່ງ EP ຕໍ່ໄປເດີເນາະ. ໂອເຄ ສະບາຍດີ ໄປກ່ອນຄລິບນີ້ພີ່ນ້ອງເນາະ ບາຍ.